ຈະຂໍແນະນຳມັນໂປຣແກຣມປະກາຍທິບຊອບແວເນາະ ທີ່ໃຊ້ສຳລັບພາກທຸລະກິດ ຈະເປັນໂປຣແກຣມອອກແບບກິນອາກອນກໍດີເນາະ ຫຼືວ່າໂປຣແກຣມບັນຊີວິສາຫະກິດ ແລ້ວກໍສາມາດປັບແຕ່ງໄດ້. ເຊິ່ງຂໍແນະນຳໂປຣແກຣມບັນຊີເບື້ອງຕົ້ນກ່ອນເນາະ. ອັນທີໜຶ່ງ ເລີ່ມຈາກວ່າເຮົາມາເຂົ້າເວັບໄຊປະກາຍທິບເນາະ ແລ້ວກໍສາມາດລັອກອິນຜ່ານໜ້າເວັບໄຊນີ້ໄດ້ເລີຍເນາະ. ເວລາເຮົາຄລິກເຂົ້າໂປຣແກຣມບັນຊີ ກໍຈະລັອກອິນເຂົ້າມາເນາະ ແລ້ວກໍຈະມາເບິ່ງຕົວຢ່າງເນາະ ຕົວຢ່າງໃນການອອກໃບເກັບເງິນ ແລ້ວກະໃບການລົງບັນຊີ. ເຊິ່ງໃນລະບົບຂອງເຮົາເນາະ ຈະສາມາດລົງແບບອັດຕະໂນມັດເນາະ ຫຼືໂອໂຕ້ໄດ້, ເຊິ່ງຂຶ້ນກັບການຕັ້ງຄ່າ. ສຳລັບເບິ່ງກິດຈະກຳເນາະ ໂມດູນຫຼັກໆນີ້ຈະມີເລື່ອງບັດຜ່ານ ຫຼືວາວເຈີຕ່າງໆເນາະ. ອັນສອງຕໍ່ມາກໍແມ່ນເລື່ອງການລາຍງານເນາະ, ການກຳນົດສິດຜູ້ໃຊ້, ການກຳນົດຜັງບັນຊີ, ການກຳນົດຄູ່ຄ້າ ເຊັ່ນ ລູກຄ້າ ຫຼືວ່າຜູ້ສະໜອງເນາະ ແລ້ວກະກຳນົດໄອເຕັມຕ່າງໆ ທີ່ເຮັດໃຫ້ລະບົບແລ່ນໂອໂຕ້ໄດ້ ຈະເປັນເລື່ອງສິນຄ້າກໍດີເນາະ ຫຼືວ່າເລື່ອງອັນລາຍການຈ່າຍເນາະ ວັດຖຸຕ່າງໆເນາະ ຫຼືວ່າລາຍຈ່າຍ ລາຍຮັບທີ່ເຮົາຈະຕັ້ງຄ່າຕ່າງໆຢູ່ນີ້ ໃຫ້ມັນຕິດລະບົບ ແລ້ວກະການຕັ້ງຄ່າຂອງລະບົບເອງເນາະ. ຊັ້ນເລີ່ມຕົ້ນນີ້ຊິມາຂໍເວົ້າເລື່ອງເບິ່ງການເບິ່ງລາຍງານກ່ອນເນາະ. ໃນການເບິ່ງລາຍງານນີ້ສາມາດເບິ່ງໄດ້ຫຼາກຫຼາຍເນາະ ເມນູຕາມລະບົບມາດຕະຖານ ເຊັ່ນ ໜຶ່ງ ປຶ້ມບັນຊີປະຈຳວັນເນາະ ສາມາດເບິ່ງໄດ້ເນາະ. ສອງມາກໍແມ່ນປຶ້ມບັນຊີໃຫຍ່ແຍກປະເພດ, ປຶ້ມຕິດຕາມເງິນສົດ, ປຶ້ມຕິດຕາມເງິນຝາກທະນາຄານ, ໃບດຸ່ນດ່ຽງເນາະ, ລາຍງານຜົນການງານ, ຖານະການເງິນຊັບສິນເນາະ, ໜີ້ສິນ ແລ້ວກະຕາຕະລາງການຂາຍ ແລ້ວກະບົດອະທິບາຍຊ້ອນທ້າຍ ເຊິ່ງສາມາດເຮັດໄດ້ໃນລະບົບເນາະ ເບື້ອງຕົ້ນ. ຊັ້ນລອງມາເຂົ້າເບິ່ງບົດລາຍງານຕົວຢ່າງຜົນການດຳເນີນງານກ່ອນເນາະ. ເວລາເຮົາຄລິກເຂົ້າເບິ່ງຜົນລາຍງານງານຫັ້ນນະ ມັນສາມາດເບິ່ງເປັນລາຍເດືອນເນາະ ລາຍປີໄດ້. ສົມມຸດວ່າເຮົາເບິ່ງໝົດປີເນາະ ໝົດປີ ມັນຈະມີຂໍ້ມູນປຽບທຽບໃຫ້ເນາະ ລັກສະນະນີ້. ຖ້າສົມມຸດເຮົາຢາກຮູ້ວ່າລາຍຮັບ 10 ຕື້ນີ້ມາແຕ່ໃສ ສາມາດຕິກເບິ່ງ ມັນກໍຈະຂຶ້ນມາຂໍ້ມູນໃຫ້ເບິ່ງວ່າມີມາຮັບຈາກໃດແດ່ເນາະ. ສົມມຸດວ່າ ໂອ້ ລາຍຮັບຈາກການຂາຍໝວດເຄື່ອງໃຊ້ຫ້ອງການນີ້ສູງແທ້ ມີການຂາຍຫຍັງແດ່ ເຮົາກໍສາມາດຕິກເຂົ້າໄປເບິ່ງຕໍ່ໄດ້ເນາະ ສາມາດເບິ່ງດີເທວໄດ້ເດ້ ມາຈາກຂໍ້ມູນການຂາຍຕົວນີ້ ຕົວນີ້ເນາະ. ເນຍ ມູນຄ່າ ຫຼືການຕ່າງໆ ກໍສາມາດຄລິກເບິ່ງໄດ້. ຖ້າຢາກຄືນກໍຈະເບິ່ງລັກສະນະນີ້ເນາະ. ຖ້າສົມມຸດວ່າຢາກເບິ່ງວ່າລາຍຈ່າຍການຈຳໜ່າຍເຮົາມາຈາກໃສແດ່ ເຮົາກໍສາມາດຄລິກເບິ່ງເນາະ. ນີ້ຈະມີເນື້ອໃນການຈ່າຍການຈຳໜ່າຍ ແລ້ວກໍຖ້າການບໍລິຫານເດ້ ຂອດຕົວໃດຫຼາຍແດ່ ຕົວໃດໜ້ອຍ ເຮົາກໍສາມາດເບິ່ງລາຍລະອຽດໄດ້ ຫຼືຢາກຄລິກເຂົ້າໄປເບິ່ງລາຍການເພີ່ມເຕີມກໍໄດ້ ເຊັ່ນເນາະ ຕົວຢ່າງວ່າ ຄ່າເຄື່ອງໃຊ້ຫ້ອງການນີ້ ຊື້ຈັກຄັ້ງ ຫຼືຄ່າໄຟ ຕົວຢ່າງຄ່າໄຟ ຄລິກເຂົ້າໄປເບິ່ງເນາະ ມັນກໍຈະບອກວ່າຄ່າໄຟຕົວໃດ ສາມາດເບິ່ງດີເທວໄດ້ ຫຼືວ່າເບິ່ງຕາມບິນເລີຍເນາະ ຈະຮູ້ວ່າບິນນີ້ນີ້ ໃຜເປັນຄົນລົງ ກໍສາມາດຕິກເຂົ້າໄປເບິ່ງເນາະ ກໍຈະເຫັນຂໍ້ມູນວ່າມີການຊຳລະເນາະ ແລ້ວກໍມີປະຫວັດ ປະຫວັດການສ້າງບິນເນາະ ສ້າງໂດຍໃຜນີ້ ຜູ້ສ້າງ ຜູ້ແກ້ໄຂ ກໍຈະເຫັນຢູ່ນີ້ເນາະ ແລະການຊຳລະຕ່າງໆ ກໍສາມາດເບິ່ງຂໍ້ມູນໄດ້ໃນລະບົບເລີຍເນາະ. ອັນນີ້ກໍເປັນຕົວຢ່າງໜຶ່ງຂອງການເບິ່ງເນາະ ການເບິ່ງຂໍ້ມູນຈາກພະນັກງານຜົນການງານ. ສະນັ້ນ ຈາກກິດຈະກຳຕົວນີ້ເນາະ ເຮົາເຫັນວ່າມີກຳໄລຕາມແຕ່ລະຂັ້ນ ອັນນີ້ມັນຖືກຕາມມາດຕະຖານບັນຊີເລີຍເນາະ. ຖ້າເຮົາຕ້ອງການປິ່ນເນາະ ປິ່ນອອກມາເບິ່ງ ກໍຈະສາມາດປິ່ນໄດ້ເປັນ Excel ແບບທົ່ວໄປ ແບບລົງດີເທວ ພາສາອັງກິດ ແລ້ວກະພາສາລາວເນາະ. ນີ້ ສົມມຸດວ່າປິ່ນເປັນ PDF ກໍຈະໄດ້ໜ້າຕາປະມານນີ້ເນາະ ອອກມາ. ນີ້ ອັນນີ້ແມ່ນຕາມມາດຕະຖານເນາະ ຫຼືຖ້າຢາກດາວໂຫຼດ Excel ເພື່ອໄປແກ້ໄຂ ກໍສາມາດດາວໂຫຼດໄດ້ ເຊິ່ງມັນກໍຈະຫາຄວາມໃຫ້ ໃນລະບົບກໍສາມາດໃສ່ໝາຍເຫດໃນຕົວໄດ້ເນາະ ເພື່ອໃຫ້ມັນສະແດງວ່າໝາຍເຫດຕ່າງໆນີ້ແມ່ນໝາຍທີເທົ່າໃດ ກໍສາມາດໃສ່ໄດ້ເນາະ. ອັນນີ້ກໍເປັນຕົວຢ່າງໜຶ່ງ. ຖ້າສົມມຸດວ່າມາເບິ່ງເລື່ອງລາຍງານຖານະການເງິນຊັບສິນເນາະ ຊັບສິນຂອງເຮົາມີຫຍັງແດ່ ສົມມຸດເຮົາເລືອກໝົດປີນີ້ເນາະ ເລືອກໝົດປີ ໃນເງິນນີ້ 15.8 ຕື້ນີ້ມາແຕ່ໃສ ຫາຄລິກເບິ່ງ ອັນນີ້ແມ່ນບັນຊີເງິນເນາະ ຕ່າງໆ. ອໍ ອັນນີ້ເງິນໂດລາ ສົມມຸດວ່າຢາກຮູ້ວ່າເງິນໂດລາເຮົານີ້ 11 ຕື້ນີ້ມາແຕ່ໃສແດ່ນີ້ ມາຈາກຕົວນີ້ເນາະ ປ່ຽນເນາະ ປ່ຽນເປັນໂດລາເດ້ ໝາຍຄວາມວ່າອັນນີ້ແມ່ນການເຄື່ອນໄຫວທີ່ເປັນໂດລາ ໂດລານີ້ຕອນທຳອິດຍົກມາ 10 ພັນເນາະ ຕອນນີ້ຮັບເຂົ້າມານີ້ເຫຼືອເທົ່ານີ້ ທຽບເທົ່າກີບເທົ່ານີ້ ແລ້ວກໍສາມາດຕີມູນຄ່າເບິ່ງເຣດນະ ເບິ່ງເຣດເງິນນະ ປັດຈຸບັນນີ້ໄດ້ວ່າບັນຊີຕົວນີ້ນີ້ ປ່ຽນໃສ່ມື້ທ້າຍນີ້ ກໍຈະມີກຳໄລຂາດທຶນ ຈະໄດ້ປ່ຽນຂຶ້ນໄປເບິ່ງພ້ອມວ່າມັນຊິເປັນແນວໃດຕໍ່ເນາະ. ອັນນີ້ກໍແມ່ນຕົວຢ່າງໜຶ່ງ. ຖ້າສົມມຸດວ່າເຮົາຢາກເບິ່ງວ່າ ໂອ້ ໃນລູກຄ້າເນາະ 500 ກວ່າລ້ານນີ້ມີໃຜແດ່ ເດ ຄລິກເຂົ້າເບິ່ງກໍຈະມີຊື່ລູກຄ້ານີ້ຂຶ້ນມາໃຫ້ເນາະ ຕາມລຳດັບ. ສ່ວນຕົວເລກນີ້ເປັນຕົວເລກຕົວຢ່າງຊີ້ເນາະ ມັນອາດຈະຕິດລົບຕິດບວກ ເພາະວ່າມີການລົງບັນຊີຕົວຢ່າງຫຼາຍລອບ ລົງອາດຈະເຮັດໃຫ້ມັນຕິດເນາະ. ສະນັ້ນ ແຕ່ກໍບໍ່ໃຫ້ເປັນບັນຫາເດີ້ ເພາະວ່າລະບົບມັນຊິມີການແຈ້ງເຕືອນຢູ່ແລ້ວເນາະ. ສົມມຸດວ່າໃນສາງເນາະ ໃນສາງ ໃນສາງເຮົາມີ ຄືໃນສາງມີອັນສິນຄ້າຫຍັງແດ່ທີ່ເນາະ ທີ່ຄ້າງຢູ່ໃນລະບົບເດ ຈະເຫັນວ່າມີວັດຖຸດິບ ມີຜະລິດຕະພັນເນາະ ສິນຄ້າໝວດເຫຼັກ ໝວດນີ້ຫຼາຍ. ຄັນຊັ້ນເຮົາປຽບທຽບວ່າ ປີກາຍນີ້ກໍເທົ່ານີ້ ປີນີ້ກໍເທົ່ານີ້ ສາມາດເບິ່ງທຽບເດືອນຕໍ່ເດືອນ ປີ ນະເວລານີ້ກັບນະເວລາທີ່ດຽວກັນໃນປີຜ່ານມາເປັນແນວໃດ ກໍສາມາດເບິ່ງຍອດເຫຼືອໄດ້ເນາະ. ນີ້ສາມາດເບິ່ງຕ່າງໆ ສົມມຸດວ່າຢາກເບິ່ງວ່າຊື້ເຂົ້ານີ້ຈັກເທື່ອເນາະ ເຮົາກໍຄລິກເຂົ້າໄປເບິ່ງຕົວຢ່າງວ່າສິນຄ້າຕົວນີ້ຊະເນາະ ຄລິກເຂົ້າໄປເບິ່ງ ເດ ອັນນີ້ແມ່ນຂໍ້ມູນການຊື້ ນີ້ ຊື້ເນາະ ໃບບິນນີ້ຊື້ ຄັນອອກອິນວອຍນີ້ແມ່ນຂາຍຕອນຈ່າຍເດ້ ໝາຍຄວາມວ່າຕອນຊື້ນີ້ ຊື້ເຂົ້າມານີ້ເທົ່ານີ້ເນາະ ຂາຍອອກໄປແລ້ວໄດ້ເທົ່ານີ້ ຍັງເຫຼືອເຄື່ອງໃນສາງຢູ່ເທົ່ານີ້ນີ້ 200 ປາຍ ມັນກໍຈະເຫັນຂໍ້ມູນອອກມານີ້ເນາະ ໃຫ້ເຮົາ ອັນນີ້ກໍຖືວ່າເປັນຕົວຢ່າງໜຶ່ງໃນການຕິດຕາມຂໍ້ມູນເນາະ. ເບິ່ງອາກອນເດ ອາກອນກໍສາມາດເບິ່ງໄດ້ວ່າມີອາກອນໃດແດ່ເນາະ ເກີດຂຶ້ນນີ້ ມີອາກອນມູນຄ່າເພີ່ມ ເວລາຊື້ຍົກໄປຫັກຕໍ່ ຈາກເຄື່ອງເບິ່ງວ່າມາຈາກບິນໃດແດ່ ກໍສາມາດຕິກເຂົ້າໄປເບິ່ງໄດ້ນີ້ເນາະ. ອັນນີ້ແມ່ນໂຕສ່ວນເຂົ້ານີ້ເນາະ ອັນນີ້ແມ່ນເບື້ອງຊັບສິນເນາະ ຖານະການເງິນຊັບສິນ ເບື້ອງຊັບສິນບໍ່ໝູນວຽນເນາະ ການຈັບຄົງທີ່ເດ້ ເຈັກໂຊໂຮງຮຽນໃຫ້ພ້ອມ. ໃນລັກສະນະນີ້ກໍຈະເຫັນຂໍ້ມູນ ກໍສາມາດ ສ່ວນການດາວໂຫຼດເນາະ ກໍສາມາດໂຫຼດເປັນເອັກເຊວແບບທົ່ວໄປ ແລ້ວກໍເອັກເຊວທີ່ເປັນລົງດີເທວ ດີເທວຄືຂະຫຍາຍຕົວເລກທັງກອງນີ້ເຂົ້າມານຳເນາະ ແລ້ວກໍສາມາດປິ່ນເປັນ PDF ພາສາລາວ ພາສາອັງກິດ ແລ້ວກໍໃສ່ໝາຍເຫດນະ ໄດ້ພ້ອມ. ອັນນີ້ກໍຕົວຢ່າງຂອງລາຍງານຊັບສິນ ຖ້າມາເບິ່ງໜີ້ສິນເດ້ເນາະ ໜີ້ສິນ ໜີ້ສິນສົມມຸດວ່າເລືອກເປັນໝົດປີເນາະ ເຊິ່ງສາມາດເລືອກແຕ່ລະເດືອນໄດ້. ໃນໝົດປີນີ້ ສົມມຸດວ່າຖານະການເງິນໜີ້ສິນເບື້ອງເຈົ້າໜີ້ການຄ້າ ເຮົາຢາກຮູ້ມີໃຜແດ່ ກໍສາມາດເບິ່ງ ຕິກເຂົ້າເບິ່ງ ກໍຈະເຫັນບັນດາເຈົ້າໜີ້ເນາະ ຢູ່ໃນໜ້ານີ້ໄດ້ເຊັ່ນກັນ. ສຳລັບຜູ້ບໍລິຫານກໍສາມາດກວດຍ້ອນກັບໄປໄດ້ເນາະ ຄັນຢາກຮູ້ວ່າມີໜີ້ ອັນຜູ້ນີ້ໜີ້ຕິດ ມີການຊຳລະສະສາງແນວໃດ ກໍຄລິກເຂົ້າໄປເບິ່ງ ແລະ ນີ້ສ້າງໜີ້ ອັນນີ້ການຊຳລະ ອັນນີ້ເນາະ ກໍຈະເຫັນປະຫວັດການຊຳລະໃນຕົວ ເຊິ່ງວ່າກໍສາມາດແຍກເປັນກີບ ບາດ ໂດລາໄດ້ເນາະ ເຊິ່ງຂຶ້ນກັບວ່າເຮົາມີການຊື້ຂາຍກັນສະກຸນໃດແດ່ນະ ກໍສາມາດເບິ່ງເປັນເງິນຕາໄດ້. ນີ້ ອັນນີ້ກໍແມ່ນຖ້າເປັນເງິນກູ້ເນາະ ກໍຈະຂຶ້ນຂໍ້ມູນມາໃຫ້ໝົດ ນີ້ ຕ່າງໆ. ອັນນີ້ກໍແມ່ນເບື້ອງລາຍງານຖານະການເງິນຊັບສິນ ແລະ ກໍໜີ້ສິນເນາະ. ຖ້າໃບລາຍງານອື່ນໆ ປຶ້ມຕິດຕາມເງິນສົດ ເງິນຝາກ ກໍຈະມີຂໍ້ມູນມາໃຫ້ເນາະ. ຕົວຢ່າງວ່າເງິນຝາກຂອງເຮົານີ້ ມີຂໍ້ມູນຫຍັງ ຕົວຢ່າງວ່າເອົາເບິ່ງທະນາຄານເນາະ ທີ່ທະນາຄານ BC ເນາະ BCEL ຕົວຢ່າງວ່ານີ້ເນາະ ເຮົາຢາກເບິ່ງເປັນເງິນກີບ ເງິນບາດ ເງິນໂດລາກໍໄດ້. ສົມມຸດວ່າເອົາເປັນເງິນບາດ ເຮົາກໍປ່ຽນສະກຸນເນາະ ເປັນເງິນບາດ. ດຽວຕອນນີ້ມັນຈະຂຶ້ນປຶ້ມຕິດຕາມຕົວນີ້ໃຫ້ມາໃຫ້ເຮົາເນາະ ວ່າແມ່ນທະນາຄານໃດຈັ່ງໃດ ຂໍ້ມູນຫຍັງເນາະ ແລ້ວກໍສາມາດເລືອກ ອັນນີ້ສົມມຸດວ່າເລືອກເດືອນ 6 ເອົາເບິ່ງເດືອນຜ່ານມາເບິ່ງເນາະ ເອົາເດືອນ 5 ສົມມຸດວ່າມີບໍ່ ເຄື່ອນໄຫວປຶບ ເດ ເວລາອອກມາກໍຈະມີຂໍ້ມູນມາໃຫ້ເນາະ ນີ້ຈະມີຍອດຍົກມາເຄື່ອນໄຫວເປັນສະກຸນເງິນບາດ ອັນນີ້ບໍ່ມີເຄື່ອນໄຫວເນາະ ຖ້າມີການ ແລ້ວກໍມີແຕ່ຫຍັງນີ້ເນາະ ຄິດໄລ່ເລື່ອງກຳໄລຂາດທຶນແລກປ່ຽນ ເດ ມີມູນຄ່າກຳໄລສັງຂຶ້ນມາໃຫ້ເນາະ ໃຫ້ເບິ່ງ ກໍຈະເປັນຂໍ້ມູນໜ້າຕາກໍຈະຄົບຖ້ວນມາໃຫ້ເນາະ ແຍກເປັນອັດຕາເລດກີບທຽບເທົ່າມາໃຫ້ພ້ອມເນາະ ຖ້າເປັນເງິນຕາ. ເຊິ່ງກໍໃຊ້ສຳລັບໃນການຕິດຕາມພວກເງິນສົດເງິນຝາກ ພວກທີ່ເຮັດເລື່ອງການເງິນເນາະ ທີ່ຕິດຕາມເລື່ອງກະແສເງິນກໍສາມາດເບິ່ງໄດ້. ເຊິ່ງອັນນີ້ກໍແມ່ນລາຍງານປົກກະຕິເນາະ ລາຍງານຕາມມາດຕະຖານ ແຕ່ເຮົາກໍສາມາດເຮັດເປັນແດັຊບອດ ໃຫ້ລາຍງານສະເພາະເຈາະຈົງໄດ້ຕື່ມ ໃນປຶ້ມຕາລາງສະໜາມບັນຊີເນາະ ແລ້ວກໍສາມາດເບິ່ງໄດ້ ແລະກໍພິເສດນີ້ສາມາດຮ່າງດຣາຟບົດຊ້ອນທ້າຍໄວ້ໃຫ້ໄດ້ເນາະ ຄືຕົວຢ່າງນີ້ ຊິຊ້ອນທ້າຍປີ 2020 ເອົາຂອງຕົວນີ້ຊະເນາະ ຊ້ອນທ້າຍຕົວນີ້ ເບິ່ງດູຂອງເດືອນນີ້ ສົມມຸດອັນນີ້ ລາວກໍໂຫຼດຂຶ້ນມາເນາະ ໂຫຼດຂຶ້ນມາກໍຈະໄດ້ບົດຊ້ອນທ້າຍຂຶ້ນມາໃຫ້ເບິ່ງ ແລ້ວເຮົາກໍສາມາດເຂົ້າໄປແກ້ໄຂເນາະ ເນື່ອງຈາກເປັນໄຟລ໌ເວີດ ອັນນີ້ກໍຊ່ວຍໃນການເຮັດວຽກໃຫ້ໄວຂຶ້ນເນາະ ໄວຂຶ້ນໄດ້ ໃນສຳລັບນັກບັນຊີເຮົາເນາະ. ສຳລັບມາເບິ່ງໜ້າຕໍ່ມາເນາະ ຫຼັງຈາກເຮົາເບິ່ງລາຍງານຕ່າງໆແລ້ວ ກໍມາເບິ່ງຕົວເລື່ອງບັດຜ່ານ ບັດຜ່ານທີ່ເຮົາສາມາດປິ່ນອອກຈາກລະບົບໄດ້ເອງເນາະ ກໍຈະມີປະກອບມີໃບເກັບເງິນ ຫຼື ອິນວອຍນີ້ ທີ່ສຳລັບອອກໃຫ້ລູກຄ້າ ເມື່ອລູກຄ້າຊຳລະແລ້ວກໍຈະອອກໃບຮັບເງິນນີ້ເນາະ ໃບຮັບເງິນ ຖ້າເຮົາຊື້ກໍຈະອອກໃບບິນຕິດໜີ້ເນາະ ແລ້ວກໍໃບສະເໜີຂໍສັ່ງຈ່າຍ ມັນຈະມີໃນລະບົບຂອງເຮົາ ແລ້ວກໍສຳລັບໂຕເລື່ອງໃບສະເໜີຂໍຈ່າຍພາສີອາກອນ ອັນນີ້ສຳລັບເຮັດວຽກກ່ຽວກັບພາສີອາກອນສະເພາະເນາະ ກໍຈະສະດວກໃນການຕິດຕາມ. ສ່ວນໂຕນີ້ເປັນບັດຜ່ານທົ່ວໄປ ກໍຄືເປັນຂໍ້ມູນຂອງນັກບັນຊີ ທີ່ສາມາດລົງແບບແມນນວນເດບິດເຄຣດິດ ເພາະເຂດເທິງນີ້ເນາະ ມັນສາມາດລົງແບບໂອໂຕ້ໄດ້ນະ ແບບໂອໂຕ້ຄືສາມາດລົງບັນຊີໄດ້ເລີຍ. ຕົວຢ່າງເນາະ ເວລາເຮົາອອກໃບເກັບເງິນ ສົມມຸດອອກໃບເກັບເງິນເນາະ ເລກທີໄດ້ 1 ນະ ລູກຄ້າ ຕົວຢ່າງເປັນລູກຄ້າ ກ ນີ້ ຊື້ຂາຍນະ ສົມມຸດວ່າອາຈານເລືອກ ຖ້າວ່າລະບົບເຮົາໃຊ້ເຊື່ອມຕໍ່ກັບອາກອນເນາະ ມັນກໍຈະມີຂໍ້ມູນປະຫວັດການສົ່ງຫາແທັກລິສຂຶ້ນໃຫ້. ອັນນີ້ຄືປະຫວັດການບັນທຶກ ແມ່ນຜູ້ສ້າງເນາະ ແລ້ວກໍສົ່ງຫາອາກອນແມ່ນຕົວນີ້. ສົມມຸດວ່າເຮົາຊິປິ່ນເນາະ ຖ້າເຮົາເຊື່ອມຕໍ່ກັບອາກອນແລ້ວ ເຮົາກໍສາມາດປິ່ນໃບເກັບເງິນອາກອນໄດ້ເລີຍ ຫຼືຖ້າເຮົາບໍ່ໄດ້ເຊື່ອມຕໍ່ກໍແມ່ນອອກໃບເກັບເງິນປົກກະຕິເນາະ ເປັນເງິນປົກກະຕິ. ນີ້ກໍແມ່ນຂໍ້ມູນເນາະ ການອອກໃບເກັບເງິນ ແລ້ວກໍຈະມີຂໍ້ມູນທີ່ຕ້ອງເກັບນັ້ນນີ້ເນາະ. ຫຼັງຈາກເຮົາຮັບເງິນ ບັດນີ້ລູກຄ້າຈ່າຍເງິນກໍອອກໃບຮັບເງິນເນາະ ອອກໃບຮັບເງິນກໍຈະມີເນື້ອໃນໃຫ້ວ່າເຮົາຮັບງວດທີເທົ່າໃດ ຕົວຢ່າງຮັບທີ່ງວດທີ 1 ເນາະ ງວດທີ 1 ມູນຄ່ານີ້ເອົາຈັກ 2 ລ້ານເນາະ ປະມານນີ້ 2 ລ້ານ ຮັບເຂົ້າບັນຊີໃດ ຕົວຢ່າງວ່າໂອນເຂົ້າ BCEL ເນາະ ຄືເກົ່າ ນີ້ລູກຄ້າໂອນມາ ເຮົາກໍສາມາດບັນທຶກເນາະ ນີ້ ບັນທຶກແລ້ວກະອອກໃບຮັບເງິນໃຫ້ລູກຄ້າໄດ້ເລີຍ. ນີ້ ອັນນີ້ກໍສາມາດອອກໃນລະບົບໄດ້ເນາະ ໃບຮັບເງິນ. ອັນນີ້ແມ່ນໜ້າຕາທີ່ວ່າຝ່າຍພະນັກງານການເງິນ ຫຼື ພາກສ່ວນທີ່ຕ້ອງຮັບຜິດຊອບການທວງໜີ້ເນາະ ກໍຈະມີປະຫວັດເດ້. ອັນນີ້ເປັນດຣາຟໃຫ້ເບື້ອງຕົ້ນ ເຊິ່ງວ່າເຮົາກໍສາມາດປັບແຕ່ງເພີ່ມເຕີມໄດ້ອີກ ຖ້າວ່າຕ້ອງການເນາະ ກໍຂຶ້ນກັບເງື່ອນໄຂຕ່າງໆ. ແຕ່ໃນເບິ່ງເນາະ ມາເບິ່ງບາດນີ້ ຖ້າສົມມຸດວ່າເຮົາເຮັດຈັ່ງຊີ້ແລ້ວນີ້ນະ ເບື້ອງບັນຊີເຮົາເອງນີ້ອອກມາແລ້ວຈັ່ງຊີ້ເນາະ ແລ້ວເຮົາສາມາດ ລະບົບມັນຈະລົງບັນຊີໃຫ້ເນາະ ລົງບັນຊີໃຫ້ ຄືຕົວຢ່າງອອກໃບຮັບເງິນນີ້ແຫຼະນີ້ ນີ້ລະບົບດຽວມັນກໍຈະຈົດໜີ້ບັນຊີເງິນເຂົ້າ ຈົດໜີ້ ຕັດບັນຊີລູກໜີ້ເນາະ ລູກໜີ້ການຄ້ານີ້ໃຫ້ໂອໂຕ້ເນາະ. ອັນນີ້ກໍຖືວ່າເປັນລະບົບທີ່ຊ່ວຍເຮັດໃຫ້ນັກບັນຊີເຮົານີ້ເຮັດວຽກໄດ້ງ່າຍຂຶ້ນ ແລ້ວເຮົາກໍມາກວດກາຄວາມຖືກຕ້ອງວ່າ ບິນໂຕນີ້ນີ້ແມ່ນແທ້ບໍ່. ສົມມຸດວ່າເບິ່ງໃບເກັບເງິນເນາະ ໃບເກັບເງິນໃບນີ້ນະ ເບິ່ງດູ ເຮົາລົງໄປແລ້ວເນາະ ອັນນີ້ຝ່າຍໜ້າງານເດ້ເນາະ ອອກໄປແລ້ວນະ ແລ້ວເຮົາມາເບິ່ງວ່າເວລາລົງບັນຊີປຶບ ເຫັນບໍ່ ມັນກໍຈະແຍກໃຫ້ວ່າຂາຍສິນຄ້ານີ້ ໂຕນີ້ ລູກຄ້າ ແຍກໝວດໝູ່ໃຫ້ພ້ອມເນາະ. ຖ້າສົມມຸດວ່າເຮົາເພີ່ມອັນລາຍການສິນຄ້າເຂົ້າໄປເບິ່ງ ຕົວຢ່າງເນາະ ເປັນສິນຄ້າຢ່າງອື່ນ ສິນຄ້າຢ່າງອື່ນ ຕົວຢ່າງຂາຍເຈ້ຍເນາະ ນີ້ ລາຄາຂາຍໄປອີກຈັກອັນ 10 ກັດຄືກັນ ນີ້ ຖ້າເຮົາ ຕອນນີ້ສັງເກດເນາະ ເຮົາຊຳລະໄປແລ້ວນະ 2 ລ້ານ ຮັບຊຳລະງວດທີໜຶ່ງ ແຕ່ຕອນນີ້ຕົວເລກມັນເພີ່ມຂຶ້ນເນາະ ເປັນ 9 ລ້ານ. ມາລອງເຊບເບິ່ງເດີ ເຊບເບິ່ງແລ້ວແຫຼະ ປຶບເນາະ ເລື່ອງບັນຊີເຮົາມັນກໍຈະຄ້າງອອກ ນີ້ ຍອດຍັງຄ້າງເດີ ນີ້ຈະເຫັນເປັນປະຫວັດການຊຳລະກໍໄດ້ເນາະ. ແຕ່ມາເບິ່ງເບື້ອງບັນຊີເດ້ ເວລາອອກໃບເກັບເງິນ ເຫັນບໍ່ ມັນກໍຈະດຶງຂໍ້ມູນມາໃຫ້ວ່າ ອັນນີ້ລາຍຮັບນີ້ ອັນນີ້ໝວດ 100 ເນາະ ໝວດ 100 ແມ່ນໝວດຫຍັງ ໝວດອັນສິນຄ້າສຳລັບເດັກເດ້. ຕົວນີ້ມັນຈະດຶງຂໍ້ມູນມາໃຫ້ເປັນໝວດອັນເຄື່ອງໃຊ້ຫ້ອງການ ເພາະເຈົ້າຂາຍ A4 ເນາະ. ສະນັ້ນເບື້ອງບັນຊີນີ້ຈະເຮັດວຽກສະດວກຂຶ້ນ ເພາະວ່າເຮົາຈະມາກວດກາຂໍ້ມູນເອກະສານທີ່ກ່ຽວຂ້ອງເນາະ ຕ່າງໆໄດ້. ອັນນີ້ກໍແມ່ນການອອກໃບເກັບເງິນ ແລ້ວກໍໃບຮັບເງິນເນາະ ໃນຕົວ. ເຊິ່ງເຮົາກໍສາມາດ ນອກຈາກຄວາມສາມາດນີ້ແລ້ວເນາະ ເຮົາຍັງສາມາດເບິ່ງເລື່ອງອັນຂອງຫຍັງ ການຕິດຕາມການຊຳລະໄດ້. ສົມມຸດວ່ານີ້ຂໍ້ມູນໄດ້ຫຼາຍເນາະ ເຮົາກໍຕິກເບິ່ງຜູ້ຄ້າເດ້ ກໍສາມາດຮູ້ໄດ້ວ່າມີບໍລິສັດໃດໆຊື້ຂາຍກັບເຮົາເນາະ ໃນຊ່ວງຕົວນີ້ ຫານີ້ ຫຼືຈະເບິ່ງສະເພາະແຕ່ຍອດຍັງເຫຼືອ ນີ້ ວ່າຍັງຄ້າງໜີ້ ນີ້ ມັນກໍຈະຂຶ້ນຍອດຄ້າງມາໃຫ້ ຄືວ່າຕອນນີ້ຫານີ້ຍັງມີຍອດຄ້າງຕົວນີ້ ນີ້ ເບິ່ງກຳນົດຊຳລະເນາະ ກໍສາມາດກອງເປັນຕາມກຳນົດຊຳລະໄດ້. ເພື່ອຫຍັງ? ເພື່ອຄວາມສະດວກວ່າ ແຕ່ເດືອນ 4 ຮອດເດືອນທີ 5 ມີໃຜແດ່ຍັງຄ້າງໜີ້ເຮົາເນາະ ກໍຈະຂຶ້ນມາໃຫ້. ນີ້ ແລ້ວກໍຍັງຄ້າງຊຳລະ ນີ້ເນາະ ຄ້າງຊຳລະ ນີ້ຄົນຍັງຄ້າງຈ່າຍເດ້ ແຍກເປັນກີບເນາະ ເປັນສະກຸນເງິນໃຫ້ ແລ້ວກໍໃຜເປັນຄົນລົງເນາະ ໝາຍເຫດເປັນຫຍັງແດ່ ນີ້ກໍມີຂໍ້ມູນໃຫ້. ສະນັ້ນເຮົາກໍສາມາດບໍລິຫານ ຫຼືວ່າຈັດການເລື່ອງໜີ້ຕ້ອງຮັບຕ້ອງສົ່ງໄດ້ດີຂຶ້ນເນາະ. ອັນນີ້ກໍສາມາດດາວໂຫຼດເນາະ ດາວໂຫຼດໄປເບື້ອງອັນອາກອນເນາະ ເພື່ອວ່າຊິອັບຂຶ້ນລະບົບ tax list ຫຼືວ່າສັງລວມເນາະ ຂໍ້ມູນການຂາຍ ກໍສາມາດເບິ່ງໄດ້ວ່າມີຫຍັງແດ່ ຫຼືວ່າຕອນນີ້ບິນຫຼາຍເນາະ ຢາກເບິ່ງເປັນລາຍບໍລິສັດເດ້ ຕິກເບິ່ງນີ້ ບໍລິສັດທີ່ຍັງຄ້າງຊຳລະ ກໍຈະມີບໍລິສັດກຸ່ມນີ້ ເຫັນເນາະ ມັນກໍຈະແຍກເປັນສະກຸນເງິນໃຫ້ພ້ອມ. ອັນນີ້ກໍແມ່ນຕົວຢ່າງໜຶ່ງເນາະ. ຖ້າວ່າເບື້ອງໃບບິນຕິດໜີ້ເດ້ ກໍໝາຍຄວາມວ່າຮັບຮູ້ໜີ້ຕ້ອງສົ່ງເກີດຂຶ້ນໃນສະໄໝເນາະ ໃນສະໄໝ ເຊິ່ງມັນຈະຊ່ວຍໃນການເລື່ອງບໍລິຫານຈັດການບັນຊີວ່າເຮົາມີເຈົ້າໜີ້ເທົ່າໃດ ເຖິງວ່າເຮົາບໍ່ຊຳລະກໍຢ່າ ແຕ່ຫຼັກການຕ້ອງໃຫ້ລົງບັນຊີໄວ້ ເນາະ ເວລາເຮົາຂໍ້ມູນມາເນາະ. ສົມມຸດວ່າຢາກເບິ່ງເປັນຍອດທີ່ຍັງຄ້າງ ປັດຈຸບັນນີ້ຍັງຄ້າງຫຼາຍບໍ່ ຈະຂຶ້ນຈຳນວນຄ້າງໃຫ້ເນາະ. ຄັນຢາກເບິ່ງເປັນລາຍບໍລິສັດກໍຕິກເບິ່ງ ນີ້ ເຮົາສາມາດເບິ່ງວ່າຍັງຄ້າງບໍລິສັດໃດແດ່ເນາະ ແຕ່ລະບໍລິສັດຍັງຈັກບິນ ຕົວຢ່າງ ຍັງສາມບິນ ອັນນີ້ກໍສາມາດເບິ່ງໄດ້ເນາະ ເພື່ອຕິດຕາມ. ສົມມຸດວ່າງວດຊຳລະເດ້ ກໍສາມາດເບິ່ງງວດຊຳລະເດ້ ສຳລັບຕ່າງໆທີ່ເກີດຂຶ້ນເນາະ ກໍສາມາດເບິ່ງຂໍ້ມູນນີ້ໄດ້ງ່າຍ ແລະກໍສະດວກຂຶ້ນໃນການບໍລິຫານ ແລະກໍສາມາດຊຳລະເນາະ ຊຳລະໜີ້ໄດ້. ຄືຕົວຢ່າງນີ້ ຜູ້ນີ້ນີ້ເນາະ ເຮົາຊື້ນຳເຂົາມາ ເຮົາຢາກຊຳລະຫຼາຍບິນພ້ອມກັນ ກໍສາມາດຕິກໆ ແລ້ວກໍສ້າງໃບສະເໜີຂໍສັ່ງຈ່າຍ ມັນກໍຈະດຶງບິນມາໃຫ້ເນາະ ສອງບິນນີ້ ມູນຄ່າຕົວນີ້ມາໃຫ້ ເພື່ອຊິເຮົາໄປຊຳລະເນາະ. ຊິຊຳລະໝົດເລີຍບໍ່? ຄັນຊຳລະໝົດເລີຍກໍອອກຕັດບັນຊີໂລດແຫຼະເນາະ. ສົມມຸດຕັດຕົວນີ້ ນີ້ ເຮົາກໍສະເໜີຂໍ ຫຼັງຈາກເຮົາບັນທຶກ ລະບົບນີ້ກໍສາມາດຊ່ວຍໃຫ້ເຮົາໄດ້ສະເໜີ ສ້າງໃບສະເໜີເນາະ ສ້າງໃນຕົວໄດ້. ອັນນີ້ມັນແບບປັບແຕ່ງປົກກະຕິຕາມມາດຕະຖານເນາະ ແຕ່ເຮົາສາມາດເຮັດລະບົບປັບແຕ່ງໄດ້ ດຽວກໍຈະຂຶ້ນຂໍ້ມູນມາໃຫ້. ນີ້ແຄ່ຄຳອະທິບາຍຊັ້ນເດີ ດຽວຈະສ່ອງເນາະ ກອງຂໍ້ມູນມາໃຫ້ ເປີເຊັນຕາມລຳດັບ. ອັນນີ້ແມ່ນຊິຂໍຈ່າຍໃນມູນຄ່າເທົ່ານີ້ເດ້ ຂໍ້ມູນໃຫ້ເນາະ. ຫຼັງຈາກຈ່າຍແລ້ວກໍຈຶ່ງມາກົດອະນຸມັດ ອະນຸມັດກໍຖືວ່າມັນກໍຕັດເງິນໃຫ້ເນາະ. ເຊິ່ງຂັ້ນຕອນຕ່າງໆໃນການເຮັດວຽກຈິງໆນະ ແມ່ນຈະມີການລົງເລິກໃຫ້ຕື່ມວ່າ ເທື່ອໜຶ່ງໃຫ້ວ່າຊິມີການເຮັດຕ່າງໆເນາະ. ກຳນົດສິດຜູ້ໃຊ້ ກໍຄືຊິໃຫ້ໃຜແດ່ເຂົ້າເບິ່ງຂອດໃດຈັ່ງໃດເນາະ ເພື່ອວ່າບໍ່ໃຫ້ເຮັດວຽກອັນນັ້ນກັນເນາະ. ເພາະວ່າປະຫວັດໃນການເຮັດວຽກ ຫຼືວ່າໃຜເປັນຄົນເຮັດ ອັນນີ້ການຕັ້ງຜັງເນາະ ຄູ່ຄ້າອະໄລຕ່າງໆ. ອາດຈະ ອັນນີ້ກໍຊິແມ່ນ ຄັນເບິ່ງຄູ່ຄ້າເນາະ ກໍຈະເບິ່ງເລື່ອງການກຳນົດອັນນີ້ເພີ່ມເຕີມເນາະ ໝວດສິນຄ້າຕ່າງໆທີ່ມີເນາະ ເປັນໝວດໃດແດ່ ການກຳນົດຫົວໜ່ວຍເນາະ ຂອງສິນຄ້າທີ່ເຮົາຈະໃຊ້ຕາມມາດຕະຖານເນາະ ແລ້ວກະການຕັ້ງລາຄາ. ເຊິ່ງການຕັ້ງລາຄານີ້ກະມີການຕັ້ງລາຄາແຕ່ລະມື້ ເພາະວ່າການຊື້ເຂົ້າແຕ່ລະລັອດມັນອາດຈະໃຊ້ປ່ຽນແປງ ແລ້ວອາດຈະມີການຕັ້ງລາຄາໃໝ່ ມັນກໍຈະມີປະຫວັດການຕັ້ງລາຄາໃຫ້. ຕົວຢ່າງວ່າ ຕົວນີ້ເນາະ ສະໄໝກ່ອນຕັ້ງຕົວນີ້ ມາເບິ່ງຕອນປັດຈຸບັນນີ້ ຕັ້ງລາຄາຫຍັງນີ້ ມັນກໍຈະມີການຕັ້ງລາຄາໃຫ້ເນາະ ສິນຄ້າແຕ່ລະອັນ ແຕ່ລະແກັບ ກໍຈະມີຮູບແບບລາຄາທີ່ຫຼາກຫຼາຍຂຶ້ນ. ອັນນີ້ກໍເປັນການນຳສະເໜີເບື້ອງຕົ້ນເນາະ ແຕ່ຖ້າວ່າຈະເບິ່ງເລື່ອງການຕັ້ງຄ່າ ຕັ້ງຄ່າຫຍັງໄດ້ແດ່ ກໍເລື່ອງອັດຕາແລກປ່ຽນເນາະ ເລື່ອງສະກຸນເງິນ ສະກຸນເງິນນັ້ນສາມາດເປີດໄດ້ຫຼາຍສະກຸນເນາະ ນອກຈາກນີ້ກໍສາມາດເພີ່ມໄປອີກ ຖ້າສົມມຸດເຮົາເຄື່ອນໄຫວຫຼາຍສະກຸນເນາະ ກໍສາມາດເພີ່ມຕົວນີ້ ຄຳນວນຄ້າງຮັບຄ້າງຈ່າຍ ປິດບັນຊີ ຄືລະບົບປິດບັນຊີບໍ່ໃຫ້ອັນ ເພື່ອຫຍັງ ປິດເປັນເດືອນ ຕາມສູດເຮົາມີການປິດເດືອນ ປິດເດືອນໄປເລີຍ ເພື່ອບໍ່ໃຫ້ມີການໄປແກ້ໄຂຂໍ້ມູນເນາະ ໃນເດືອນທີ່ຜ່ານມາຫັ້ນໄດ້ ກໍໝາຍຄວາມວ່າປິດເດືອນໄດ້. ການຍົກຍອດ ຖ້າມີການລົງບັນຊີຜິດພາດເນາະ ໂດຍສະເພາະເລື່ອງຕົ້ນທຶນເນາະ ຕົ້ນທຶນທີ່ແຍກເປັນຕາມຂອບວຽກງານນະ ເປັນຂາຍ ຈຳໜ່າຍ ບໍລິຫານ ກໍສາມາດກວດສອບຢູ່ນີ້ໄດ້ ເພາະວ່າຄັນຕົ້ນທຶນບໍ່ຖືກ ມັນຈະເຮັດບົດລາຍງານບໍ່ຖືກເນາະ. ຊັ້ນເວລາຄລິກເຂົ້າເບິ່ງກໍຈະເຫັນການລາຍງານທີ່ວ່າຕົວໃດທີ່ເຮົາລົງຕົ້ນທຶນບໍ່ຄົບນະ ມັນຈະໂຊມາໃຫ້ ມັນຈະບອກວ່າຜັງໃດທີ່ຄວນລົງນະ ເຮົາດັນບໍ່ໄປແຍກຕົ້ນທຶນຫັ້ນນະ ມັນຈະດຶງມາໃຫ້ຮູ້ວ່າຕົວໃດທີ່ຕ້ອງແກ້ນະ. ອັນນີ້ການປິດບັນຊີເນາະ ທີ່ບໍ່ໄດ້ນຳໃຊ້ ແລ້ວກະເປີດເນາະ ບັນຊີທະນາຄານ ສົມມຸດວ່າເຮົາມີການເປີດບັນຊີທະນາຄານຫຍັງແດ່ເນາະ ເຮົາກໍສາມາດມາເລືອກເປີດທະນາຄານຕ່າງໆໄດ້ ຢູ່ໜ້ານີ້ໄດ້ເຊັ່ນກັນເນາະ. ແລ້ວກະມາເບິ່ງຕໍ່ມາ ກໍແມ່ນຂໍ້ມູນບໍລິສັດ ການອັບເດດເວັບໄຊ ແລ້ວກໍການປັບປຸງລາຍເຊັນເນາະ ທີ່ວ່າຈະໃຫ້ມັນໂຊຢູ່ໃນກ່ອງບົດລາຍງານຫັ້ນ ກໍຈະປະມານນີ້. ໂອເຄ ເຈົ້າ ກໍປະມານນີ້ກ່ອນເນາະ. ສຳລັບອັນນີ້ເນາະ ສຳລັບໂຕອັນໂມດູນອອກໃບກິນເງິນອາກອນ ກໍສາມາດເຂົ້າໜ້າຫຼັກນີ້ໄດ້ຄືກັນເນາະ ແລ້ວກໍສາມາດຄລິກເຂົ້າເບິ່ງນີ້ ເພື່ອລັອກອິນ ເຊິ່ງວ່າເຮົາສາມາດລັອກອິນຜ່ານລະບົບເນາະ ນີ້ເລີຍ. ຖ້າວ່າເຮົາມີການແບ່ງຢູເຊີຕ່າງໆນະ ກໍສາມາດເຂົ້າເນາະ ເຂົ້າໄດ້ ເຊິ່ງໜ້າຕາກໍຊິບໍ່ໄດ້ແຕກຕ່າງຈາກໂຕນີ້ປານໃດເນາະ ເນື່ອງຈາກວ່າມັນກໍເປັນໂມດູນໃບເກັບເງິນ ເຊິ່ງທັງສອງໂມດູນນີ້ນະ ເຮົາກໍສາມາດໃຊ້ເຊື່ອມກັນໄດ້ເນາະ ໃຊ້ເຊື່ອມກັນໄດ້ຂຶ້ນກັບເຮົາຕ້ອງການເນາະ ຕ້ອງການ ສົມມຸດວ່າເຮົາມີໂປຣແກຣມບັນຊີຢູ່ແລ້ວ ຢາກໄດ້ໂປຣແກຣມອອກໃບເກັບເງິນເພີ່ມ ເຮົາກໍມີແຕ່ຊື້ໂປຣແກຣມໃບເກັບເງິນເນາະ ເພື່ອມາຮັບໃຊ້ໃນການເຮັດ ເພາະວ່າມັນເປັນລະບົບອອນລາຍທີ່ສາມາດເຮັດວຽກຮ່ວມກັນໄດ້ຫຼາຍຄົນ ແບ່ງສິດໃນການເຮັດວຽກໄດ້ເນາະ ສະດວກເນາະ ຢູ່ໃສກໍໄດ້. ເຈົ້າ ນັ້ນກໍເປັນການແນະນຳເນາະ ເລື່ອງໂປຣແກຣມເນາະ ໂປຣແກຣມທີ່ໃຊ້ກໍຄືປະກາຍທິບຊອບແວຂອງພວກເຮົາ.